ສະບາຍດີ ສະຫວັດດີຄັບຜົມ Hello everyone, welcome to the channel again and again. I'm still here at the ບ້ານດອນເດດ ເມືອງຄົງ district ຈຳປາສັກ province. You can say ດອນເດດ 4000 island. I'm here at the pier, yeah, of ດອນເດດ ດອນເດດ pier. Yeah, the people, they spend night over here. They try to go back to the ນາກະສັງ village. Yeah, the boat over here will really go and come every 15 minutes. No, every 15 minutes. It's just about to travel to ດອນຄອນ. I will go rent the motorcycle or a bike to go there. Yeah. You see the people, they get ready to go. Yeah. Nice, nice view. ນະພີ່ນ້ອງເນາະ ດຽວນີ້ຂ້າພະເຈົ້າກໍຍັງຢູ່ອັນນ່າ ບ້ານດອນເດດເດີ ບ້ານດອນເດດເນາະ ກໍຂຶ້ນໃນເມືອງຄົງ ແລ້ວກໍແຂວງຈຳປາສັກນີ້ລະ ແລ້ວກໍ ຫຼືວ່າຈະເປັນດອນເດດເນາະ ມີ 4000 ດອນເນາະ 4000 ດອນ ໃຜກໍຮູ້ຈັກແລ້ວເນາະ. ແລ້ວນີ້ຂ້າພະເຈົ້າກໍມາຢືນເບິ່ງເນາະ ຄົນຈະຂ້າມໄປຟາກນັ້ນ ຫຼັງຈາກເຂົາເຈົ້າມາຫຼິ້ນຢູ່ບ້ານດອນເດດນີ້ແລ້ວ ເຂົາເຈົ້າຊິຂ້າມໄປທາງບ້ານນາກະສັງເນາະ ເພາະວ່າເຮືອນີ້ຈະໄປມາ ໄປມານີ້ທຸກໆ 15 ນາທີເທົ່ານັ້ນເນາະ. ຄ່າເຮືອນີ້ກໍປະມານ 20,000 ກີບເນາະ. Oh, I forgot to tell you, the riding the boat to go back to ນາກະສັງ village about 20,000 kip. Yeah, and you have to wait for the another boat, you know, because people come and go, come and go every hours. Yeah. ນະພີ່ນ້ອງເນາະ ຄົນນີ້ໄປໆມາໆນີ້ກະໄປມາ ໄປມາເລື້ອຍໆເນາະ ຄົນນີ້ເນາະ. ເຈົ້າກໍເປັນ ກະໝາຍຄວາມວ່າທີ່ເປັນຈຸດນິຍົມຂອງຄົນຕ່າງປະເທດ ເຂົາເຈົ້າມັກມາຫຼິ້ນເນາະ. ສ່ວນຫຼາຍແມ່ນຄົນຕ່າງປະເທດເດີ ມາຫຼິ້ນແຖວນີ້ ຄົນເອເຊຍນີ້ຊິຫາຍາກເນາະ. The most came here is a foreigner. ອັນນີ້ຂ້າພະເຈົ້າກໍຊິອັນນ່າ ໄປຊອກເຊົ່າລົດ ເຊົ່າລົດຖີບ ຫຼືລົດຈັກ ຊິໄປທ່ຽວດອນຄອນເນາະ ເນາະ ທ່ຽວດອນຄອນ ກໍຊິໄປຊອກເບິ່ງລົດເນາະ ຊອກເບິ່ງລົດ. ດອນເດດນີ້ກໍປັບປຸງຫຼາຍເດີ ເດີ ປັບປຸງຫຼາຍເນາະ ເພາະວ່າຂ້າພະເຈົ້າມາເມື່ອກ່ອນນີ້ 13 ປີຫຼັງເນາະ ບໍ່ມີຖະໜົນແບບນີ້ເນາະ. ເພິ່ນກໍປູຊີມັງໄປໝົດລະເນາະ. I mean, 13 years ago, I didn't see this concrete, yeah, and some the apartment or some the house, now they change a lot. Yeah, they change a lot. Easy to walk or ride the bike or motorcycle. Yeah, something like that. ເນາະ ຈະໄປຫາເຊົ່າລົດກັນເນາະພີ່ນ້ອງເນາະ. ປະມານລາງເທື່ອກໍຊິເອົາລົດຈັກ ເພາະວ່າ 4-5 ຫຼັກນີ້ ຂີ່ລົດຖີບກໍເມື່ອຍເຕີບ. ດຽວ ເຫັນບໍ່ ຄືຕົວນີ້ເຂົາເຈົ້າຫາຊິສ້າງນີ້ ເຫັນບໍ່ ປັບປຸງໄປເລື້ອຍໆ. Yeah, this, they build a new apartment or house. The most over here is a restaurant and some you want to tubing, fishing, riding the boat, boat tour, something like that. Yeah. Or trekking. Yeah. ຢ່າງຢູ່ນີ້ເຂົາເຈົ້າກໍມີເນາະ ກົງຢາງບໍ ຊີ້ເນາະ ທ່ານຢາກອັນນ່າ ເຊົ່າກົງຢາງ ຂີ່ກົງຢາງ ຂີ່ເຮືອບໍ ຊີ້ເນາະ ຫຼືວ່າທ່ານຢາກໄປອັນນ່າ ຍ່າງຫຼິ້ນບໍ ຊີ້ ເຂົາເຈົ້າກໍພາໄປເນາະ. ຫຼືວ່າທ່ານຊິໄປດອນ ດອນຄອນບໍ ເຂົາເຈົ້າກໍພາໄປແບບນີ້ເນາະ ເນາະ. I try to deal with the motorcycle. You have to take, if you want to rent the motorcycle, you can rent like 60,000 kip a day. Yeah, you pick up in early morning and return at evening time. And the bike about 20,000 kip per day. Yeah. Also, you have pick up early in the morning and then return in the evening. ເນາະ ເນາະ ຄ່າເຊົ່າລົດຈັກກໍເພິ່ນຊິເອົາມື້ໜຶ່ງເນາະ ເອົາຕອນເຊົ້າແລ້ວຕອນແລງສົ່ງ ມື້ໜຶ່ງ 60,000 ກີບ. ຖ້າເປັນລົດຖີບກໍຊິແມ່ນມື້ໜຶ່ງຫັ້ນ 20,000 ກີບເນາະ ກໍເອົາມື້ເຊົ້າແລ້ວກໍສົ່ງມື້ແລງ ບໍ່ແມ່ນເບິດມື້ເດີ ເອົາຕອນເຊົ້າແລ້ວສົ່ງມື້ແລງເນາະ ປະມານນີ້ເນາະ. ອັນນີ້ກໍພາພີ່ນ້ອງເຮົາຍ່າງເລາະເບິ່ງດອນເດດກັນເນາະ ກ່ອນຈະໄປດອນຄອນເນາະ. ປະມານນີ້ເດີ ເດີ. ອັນນີ້ກໍຍະເປັນທາງຍ່າງໄປເລີຍເນາະ ຍ່າງໄປຮອດພຸ້ນລະເນາະ. ມື້ຄືນນີ້ຂ້າພະເຈົ້າກໍຍ່າງມານີ້ ແຕ່ບໍ່ໄດ້ຍ່າງໝົດເນາະ. ທິວທັດຂະໜາດງາມຫຼາຍ ງາມຫຼາຍ. ສຳລັບເພິ່ນວ່າ 4,000 ດອນເນາະ 4,000 ດອນເນາະ. It's 4,000 island. That's why. And that way too. You can ride the boat. You can ride the boat in between Mekong River here, and if you can count the island, if you can ເນາະ ເນາະ ຖ້າສາມາດຂີ່ເຮືອເລາະນີ້ໄດ້ເນາະ ເລາະ ແລ້ວກໍຈະຄ່າທ່ຽວໜຶ່ງກໍປະມານ 200,000 ກີບເນາະ ແຕ່ວ່າຄັນມີ 10 ຄົນກໍຖືກເນາະ. Yeah, if you want to ride the boat, the tour, they cost you about 200,000 kip. If you have the group like 10 people, you pay only 20,000 kip. Yeah, something like that. Yeah. ນະພີ່ນ້ອງເນາະ ຄັນຢາກຂີ່ເຮືອກໍເໝົາ ເຂົາເຈົ້າກໍມີລາຄາຄືກັນເນາະ 200,000 300,000 ແຕ່ວ່າທ່ານຕ້ອງໄປປະມານ 10 ຄົນເນາະ 10 ຄົນກໍລາຄາກໍຊິ 20,000 30,000 ໄປເນາະ ປະມານນີ້ເນາະ. ຂ້າພະເຈົ້າກໍຊິໄປບ້ອມລົດຕໍ່ເນາະ ວ່າເຮົາຈະໄປບໍ່ ຫຼືບໍ່ໄປເນາະ. ຂ້າພະເຈົ້າໝາຍຄວາມວ່າຈະໄປເຊົ່າລົດເນາະ ຈະເຊົ່າລົດຖີບຫຼືລົດຈັກດີ 60,000 ກັບ 20,000 ກີບເນາະ ມື້ໜຶ່ງປະມານນີ້ເນາະ. ຄົນຕ່າງປະເທດນີ້ຫຼາຍນະ The foreigner, all the foreigner here. ແຖວນີ້ກໍຮ້ານອາຫານໝົດອີກເນາະ ຮ້ານອາຫານໝົດ. ອັນນີ້ກໍເຮືອນພັກ ຫຼັງນີ້ຊິແມ່ນ 250,000 350,000 ເນາະ ຄືນໜຶ່ງ 350,000 kip per night. Yeah, this one. And some are 350, some 450, some 550,000 kip for a night. But bungalow is cheaper. Yeah, I don't, bungalow I stay only 100,000 kip per night. Yeah. Wow, look at that. Now I got the bike for the deal, 15,000 kip. I will return at 7. ນີ້ກໍໄດ້ລົດແລ້ວນະ ໄດ້ດຽວດີ 15,000 ກີບຕໍ່ມື້ 7 ໂມງແລງມາສົ່ງເນາະ. ໄປກັນ. They say from ບ້ານດອນເດດ ບ້ານດອນເດດ about 4 to 6 kilometer to ບ້ານດອນຄອນເນາະ. ເຂົາເຈົ້າວ່າປະມານ 4-5-6 ກິໂລເນາະ ກິໂລແມັດ ແຕ່ດອນເດດຫາດອນຄອນຄ່ອຍເນາະ. ໄປກັນ. ກະໄລຍະທາງນີ້ເນາະ 4-5 ກິໂລແມັດຄ່ອຍເນາະ. ໄລຍະທາງຂີ່ໄປໃນທາງກະຊິໄປຕາມແຄມນ້ຳເລີຍຄ່ອຍເນາະ. ຢ່າ ໄປຕາມແຄມນ້ຳເລີຍ. While you are riding the bike to the Don Khon, on this concrete street, and you will see the views of the Mekong River also. Yes, nice. ກໍຈະເປັນເຮືອນແບບເກົ່າແດ່ເນາະ ເຮືອນແບບໃໝ່ແດ່ເນາະ. ອັນນີ້ກໍເປັນຮ້ານອາຫານແຄມນ້ຳເນາະ. You see some old house, some new house. Yeah, this one is old. Yeah. And you see the view all the way go to Don Khon. See, this new, they still build, do a new road. Yeah. Wow. ເບິ່ງດູພີ່ນ້ອງເນາະ ເຂົາເຈົ້າກໍກຳລັງສ້າງ ເຂົາເຈົ້າກຳລັງສ້າງຄືກັນເນາະ. ເອີ ສ້າງເດ້. Look at that. They try to do the concrete street here. ພີ່ນ້ອງເນາະ ເບິ່ງດູນີ້ ເຂົາເຈົ້າເຮັດເສັ້ນທາງເນາະ ກຳລັງສ້າງທາງ. ນີ້ກໍມີເຮືອນຄົນເນາະ ທາງກໍຈະສ້າງໄປເລີຍ. Yeah, they will do a new concrete street here. ທ່ານຮູ້ບໍ່ວ່າ ແມ່ນໄທບ້ານນີ້ ໄທບ້ານດອນເດດນີ້ ເຮັດທາງເອົາເອງເລີຍເທົ່ານັ້ນແຫຼະ ແຮງງານເນາະ ເນາະ ກໍສາມັກຄີກັນດີ ລະເຂດໃຜເຂດມັນ ເຂົາເຈົ້າສ້າງເອົາເອງເນາະ. You know what? All the neighbor here, they do themselves the street. Yeah. They do themselves the street. Wow. Yeah. If in Laos, everywhere do like this, every neighbors, you know, try to make their house or their street green. If be like them over here, will be good. ເນາະພີ່ນ້ອງ ຖ້າປະເທດລາວເປັນຈັ່ງຊີ້ ແຕ່ລະຄຸ້ມບ້ານຕ່າງໆເນາະ ຮັກສາຖະໜົນຫົນທາງແບບນີ້ ຮັກສາຄວາມສະອາດເນາະ ປະເທດລາວເຮົານີ້ຄືຊິຈະເລີນໄວເນາະ ຈະເລີນໄວ ແລະ ສະອາດເນາະ. ອັນນີ້ກໍແມ່ນແຄມຂອງເນາະ ທ່ານຈະເຫັນຫຼັກສະໄໝກ່ອນເນາະ ແຖວນັ້ນຫຼັກເນາະ ຫຼັກ. You see the pole there? There. It's a long time since French colony. Yeah. The pole there for the bridge too, for the bridge. ຫຼັກຂົວເກົ່າເນາະ ເນາະ ເຂົາເຈົ້າເຮັດຂົວແຕ່ບໍ່ສຳເລັດເນາະ ປະມານນີ້. ທ່ານຈະເຫັນເນາະ ປ້າຍໂຕນີ້ ຂ້າພະເຈົ້ານີ້ມາແຕ່ສະໄໝກ່ອນກໍຍັງຢູ່ນີ້ເນາະ. This sign is still here. I've been here 13 years ago. And you see over here? Yeah. You know what is it? Yeah. They build this, try to build a railroad. Try to build railroad or it's a pier. The pier of the boat. Yeah. ອັນນີ້ເຂົາເຈົ້າເຮັດທ່າເຮືອເນາະ ເນາະ ອັນນີ້ເປັນທ່າເຮືອເນາະ ກະເວລາເອົາເຄື່ອງມາແລ້ວ ເວລາເອົາເຄື່ອງມາແລ້ວ ເຂົາເຈົ້າຊິ ອັນນ່າ ເອົາເຄື່ອງມາແຄມຂອງເນາະ ສະໄໝຝຣັ່ງເນາະ ເຂົາເຈົ້າກໍຊິເອົາຂຶ້ນມານີ້ເນາະ ເອົາຂຶ້ນມານີ້ໂດຍໃຊ້ອັນເຄື່ອງແກ່ເນາະ ເນາະ. Yeah, they do the lift here, crane. They do the big crane here before, they plan to do the big crane here. Yeah. ປະມານນີ້ເນາະ ເນາະ. ແຕ່ດອນເດດເນາະ ຫາດອນຄອນ ມາຮອດໄລຍະນີ້ປະມານອີກ 2 ກິໂລແມັດ ແຕ່ຈະໄປບ້ານຫາງຄອນຫັ້ນ ຫາງຄອນຫັ້ນຈະປະມານ 4 ກິໂລແມັດເນາະ ເນາະ. Yeah. ທ່ານຈະເຫັນທົ່ງໄຮ່ທົ່ງນາແບບນີ້ເນາະ ແບບນີ້ເນາະ. I love it ເນາະ ເນາະ. Before you go to Don Khon or Ban Khon, you will pass this rice field. Also, they have the concrete street here too. Look at that. Nice. From here to Don Khon about 2 kilometers, and about Hang Khon, it mean, I don't know what to say there. The tail Don Khon is about 4 kilometers. Yeah. ທ່ານຂີ່ມານຳທາງເນາະ ທ່ານກໍຈະເຫັນຮ້ານອາຫານແດ່ ແລ້ວກໍເຮືອນຄົນເດ້ເນາະ. Yeah. All the way to Don Khon, you see some restaurant, yeah, during you ride the bike to Don Khon. ເນາະ ພີ່ນ້ອງເນາະ ເຂົາເຈົ້າພະຍາຍາມແປງທາງນີ້ເນາະ ເອົາດິນມາເນາະ. See, they still working on this street here. Yeah, they put some dirt, you know, beside the concrete street here. They might extend out, I don't know. ເນາະ ບາງທີເຂົາເຈົ້າຊິເອົາດິນນີ້ໄປໃສ່ທາງແຄມຖະໜົນຫັ້ນເນາະ ບາງທີເຂົາເຈົ້າຊິປູທາງຂ້າງອີກບໍ ຄັນເຮົາກໍບໍ່ຮູ້ເນາະ. ງາມດີ ບາງຄົນເຂົາເຈົ້າກໍຂີ່ຕຸກໆມາເນາະ ເນາະ. Yeah, ບາງຄົນຂີ່ຕຸກໆມາ. Some of them ride the tuk-tuk. Yeah. ມັນຊິທາດຜູ້ໃດ ຂ້າພະເຈົ້າກໍບໍ່ຮູ້ເນາະ. ຕົວນີ້ກໍຊິດຶກໆ ແຕ່ດົນແລ້ວລະນີ້ນະເນາະ ຕົວນີ້ນະ. I know who castle here. Yes, we are here at the bridge. Yeah, at the bridge. You remember? Yeah, this bridge. They do for the railroad. Yeah, for the railroad. Yeah. Since French colony. ເນາະ ເນາະ. But this side is Don Det. Across this bridge is Don Khon. Yeah. You see the waters? Wow, very nice. Oh, I see the temple there too. ສາທຸ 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 ຄຳຄູ. ເຫັນບໍ່ພີ່ນ້ອງເນາະ ແຄມນ້ຳຂອງ ຂົວຕົວນີ້ທ່ານຊິຮູ້ດີເນາະ ຂົວສະໄໝຝຣັ່ງເນາະ ເຂົາເຈົ້າຈະເຮັດອັນນ່າ ເປັນທາງລົດໄຟເນາະ ເນາະ. ລະເບື້ອງນັ້ນເດີ ເດີ ຊິເປັນບ້ານດອນຄອນເນາະ ຫຼັງຈາກຂ້າມຂົວໄປແລ້ວ ລະກະເບື້ອງນີ້ຍັງເປັນດອນເດດຢູ່ເນາະ ເນາະ ປະມານນີ້ເນາະ. ກໍມີຮ້ານອາຫານກາງນ້ຳ ໂອ້ຍ ງາມດີເດ້ ບັນຍາກາດເນາະ. ນີ້ລະບ້ານເຮົານະ ບັນຍາກາດເນາະ ບັນຍາກາດເນາະ ບັນຍາກາດງາມຫຼາຍ. I like this. I like this again. I've been here since, what, 13 years ago. Wow. Now you will see clearly. Yeah, the beach. I come down and try to make a good video here. ເນາະ ພີ່ນ້ອງເນາະ ກໍເຫັນຂົວຈະແຈ້ງແລ້ວເນາະ. ອັນນີ້ກໍເປັນຂົວສະໄໝຝຣັ່ງເນາະ ກໍຍັງຫຼາຍປີແລ້ວເນາະ ແຕ່ປະຫວັດສາດກໍຍັງທົນທານເນາະ ກໍຍັງທົນທານຫຼາຍ. ວ້າວ ນ້ຳນີ້ຈະແບບນີ້ເລີຍຂ້າງໃນ. ຖ້າມັນຂຶ້ນ ພີ່ນ້ອງວ່າ ຖ້າມັນຂຶ້ນ ມັນຈະຂຶ້ນໄປທາງໃກ້ທາງຂົວພຸ້ນເລີຍ ເພິ່ນວ່າເນາະ ປະມານນີ້. If the water, you know, just like this, but when you see the mark, the mark under the bridge, you see the mark there. This water go up too, you know. Yeah, it's a high water too sometime. Yeah. See, you will see the small island here. The water there, water line this side, also water line this side. ເຫັນບໍ່ພີ່ນ້ອງ ເປັນດອນນ້ອຍໆ ແລ້ວກໍນ້ຳນີ້ກໍໄປຫຼາຍສາຍເນາະ ເປັນດອນນ້ອຍໆ ນ້ຳກໍໄປຫຼາຍສາຍ. ສະນັ້ນລະເພິ່ນເອີ້ນວ່າ 4,000 ດອນ 4,000 ດອນເນາະ. You see two small island there, and you see the three line of water here. ວ້າວ ປະມານນີ້ເນາະ ງາມຫຼາຍ. ໄດ້ມີໂອກາດມາເລາະ. You see the house beside the Mekong River. ດູຊິ ດູເຮືອນທີ່ລິມນ້ຳໂຂງ ແລ້ວກໍມີຮ້ານອາຫານ ແລ້ວກໍມີຣີສອດ ມາເບິ່ງເດີ resort, restaurant and the house beside the Mekong River. ເບິ່ງເດີພີ່ນ້ອງເນາະ ເຮືອນຢູ່ແຄມນ້ຳນະເນາະ ແລ້ວກໍມີຮ້ານອາຫານ ແລ້ວກໍມີຣີສອດ ເຮືອນຣີສອດເທິງພຸ້ນ. ຖ້າທ່ານບໍ່ຢາກຢູ່ດອນເດດເນາະ ທ່ານສາມາດມາຢູ່ດອນຄອນໄປໄດ້ເນາະ ມີຮ້ານອາຫານ ມີຣີສອດອີກເນາະ. If you want to stay Don Khon, it's nice too over here. Yeah, it's nice too. Wow. Now we get into the ສົມພະມິດ ລີຜີ Waterfall Park ເນາະ. ພວກເຮົາກໍມາຮອດເຂດອຸທິຍານນ້ຳຕົກຕາດສົມພະມິດ ຫຼືວ່າລີຜີເນາະ ເນາະ. ກໍມາຮອດໃນເຂດມັນເນາະ ເນາະ. ເບື້ອງນີ້ກໍເປັນດອນຄອນນັ້ນລະ ຄືເວົ້າລະເນາະ. ປັດຈຸບັນນີ້ເຮົາກໍຢູ່ເຂດບ້ານດອນຄອນເນາະ ເນາະ. ເພິ່ນກໍປູຊີມັງມາຮອດພີ້ເນາະ ເນາະ. We are here at the Don Khon village, yeah, and you see the people, yeah, the most foreign people, they walking around this neighborhood ເນາະ ພີ່ນ້ອງເນາະ. ເຮົາກໍຢູ່ເຂດບ້ານຄອນເນາະ ແຖວອັນນ່າ ນ້ຳຕົກເນາະ ລີຜີເນາະ ສັ້ນໆເນາະ. ແລ້ວຄົນຕ່າງປະເທດເຂົາເຈົ້າກໍຍ່າງເອົາ ຍ່າງຊິໄປເບິ່ງເຂົ້ານ້ຳຕົກເນາະ ເນາະ. ທ່ານກໍຈະເຫັນເນາະ ຮ້ານອາຫານເນາະ ແລ້ວກໍເຮືອນຄົນ ແລ້ວກໍນ້ຳຕົກ ຈະໄປທາງນັ້ນອີກຕໍ່ຂ້າງໃນເນາະ ຈະໄປຕໍ່ເນາະ. ເບິ່ງດູຄົນຕ່າງປະເທດຂ້ອຍເນາະ ເຂົາເຈົ້າກໍມັກມາຫຼິ້ນບ້ານເຮົາ ແລ້ວພີ່ນ້ອງຄົນລາວເຮົາເດ້ເນາະ ພວກຢູ່ຕ່າງປະເທດເດີ ມາຫຼິ້ນບ້ານເຮົາເດີພີ່ນ້ອງເດີ. ຢູ່ບ້ານດອນຄອນນີ້ເພິ່ນຈະມີວັດຂ້າງໃນເນາະ ເພິ່ນຈະມີວັດເນາະ. In Don Khon village, they have the temple too. Yeah. Now we are here at the entrance of the Somphamit Liphi Waterfall or Water Park. ເຮົາກໍຮອດເຂດອຸທິຍານນ້ຳຕົກສົມພະມິດລີຜີເນາະ. ກໍທາງເຂົ້າເນາະ ກໍມີ view point ມີທະເລ ມີ beach ມີ restaurant ແລ້ວກໍມີ Tarzan zone ແລ້ວກໍມີບາ ກໍມີ swimming pool ອີກເນາະ. ດຽວນີ້ເນາະ ປ່ຽນແປງຫຼາຍຂະໜາດ ຈະເລີນຫຼາຍເນາະ. Finally, we are here at Somphamit Liphi Water Park ເນາະ. ໃນສຸດເຮົາກໍມາຮອດເນາະ ເນາະ ອຸທິຍານນ້ຳຕົກຕາດສົມພະມິດ ຫຼືນ້ຳຕົກຕາດລີຜີເນາະ. Yeah ປະມານນີ້ເນາະ. ອັນນີ້ກໍເປັນສາຍນ້ຳ ເປັນສາຍນ້ຳຊື່ໆເນາະ ເນາະ. ແລ້ວກໍຊິມີອັນນ່າ ບ່ອນຂາຍປີ້ ແລ້ວກໍຊິມີຂົວຂ້າມໄປເນາະ ພີ່ນ້ອງເນາະ. ແລ້ວກໍເຮົາພົບກັນຄລິບໜ້າເດີພີ່ນ້ອງເດີ. ຂອບໃຈທີ່ເຂົ້າມາຊົມເນາະ ເນາະ. Yeah, so thanks for watching. Yeah, don't forget to like, comment and subscribe, please. ຂອບໃຈທີ່ເຂົ້າມາຊົມເນາະ ເນາະ. ຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳເດີເນາະ.